ຄະນະນຳແຂວງຈຳປາສັກ ນຳໂດຍສະຫາຍປະລິນຍາເອກ ອະລຸນໄຊ ສົນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງຈຳປາສັກ, ມີສະຫາຍປະລິນຍາເອກ ວັນນະໄຊ ຊາດຕະກຸນ ກຳມະການສຳຮອງສູນກາງພັກ, ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນປາກເຊ, ມີການນຳຂັ້ນແຂວງ, ກອງບັນຊາການທະຫານແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ຫ້ອງວ່າການແຂວງ, ຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ພະແນກແຮງງານ ແລະ ສະຫວັດດີການແຂວງ, ຄະນະນຳນະຄອນປາກເຊ, ວິທະຍາໄລຄູປາກເຊ, ລັດວິສາຫະກິດໄຟຟ້າລາວ ແລະ ທະນາຄານ ST ໄດ້ເຄື່ອນໄຫວຢ້ຽມຢາມ, ອວຍພອນ ແລະ ຊຸກຍູ້ໃຫ້ກຳລັງໃຈແກ່ອ້າຍນ້ອງ ຢູ່ບັນດາກົມກອງກຳລັງຫຼວງ, ກຳລັງທ້ອງຖິ່ນ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ການເຄື່ອນໄຫວຢ້ຽມຢາມອວຍພອນຄັ້ງນີ້, ຄະນະນຳຂັ້ນແຂວງຈຳປາສັກພ້ອມຄະນະໄດ້ຢ້ຽມຢາມອວຍພອນກອງພັນໃຫຍ່ 645, ກອງບັນຊາການທະຫານນະຄອນປາກເຊ ແລະ ກອງພັນ 609, ໂດຍມີຄະນະພັກຄະນະບັນຊາ ພ້ອມດ້ວຍພະນັກງານນັກຮົບແຕ່ລະກົມກອງ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ຮັບຟັງການຜ່ານບົດລາຍງານໂດຍຫຍໍ້ ກ່ຽວກັບສະພາບ, ຈຸດພິເສດ, ທີ່ຕັ້ງ, ພາລະບົດບາດ ແລະ ການຈັດຕັ້ງເຄື່ອນໄຫວວຽກງານຮອບດ້ານຂອງແຕ່ລະກົມກອງ. ໂອກາດດຽວກັນ, ສະຫາຍປະລິນຍາເອກ ອະລຸນໄຊ ສົນນະລາດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນຜົນງານການຈັດຕັ້ງປະຕິບັດໜ້າທີ່ວຽກງານຂອງແຕ່ລະກົມກອງ ແລະ ຍົກໃຫ້ເຫັນເຖິງທາດແທ້ມູນເຊື້ອການຕໍ່ສູ້ອັນພິລະຫານຂອງກອງທັບປະຊາຊົນລາວໃນໄລຍະຜ່ານມາ ແລະ ໄດ້ກ່າວຄວາມຢ້ຽມຢາມຖາມຂ່າວເຖິງຊີວິດການເປັນຢູ່ຂອງອ້າຍນ້ອງ ດ້ວຍຄວາມເປັນຫ່ວງເປັນໃຍ ແລະ ຮັກແພງອັນອົບອຸ່ນ, ພ້ອມທັງກ່າວຄຳອວຍພອນໄຊອັນປະເສີດແດ່ນາຍ ແລະ ພົນທະຫານທຸກກົມກອງ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ສືບຕໍ່ເຮັດສຳເລັດທຸກພາລະໜ້າທີ່ອັນມີກຽດສະຫງ່າທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ ແລະ ໄດ້ກ່າວມອບເງິນສົດ ພ້ອມດ້ວຍເຄື່ອງບໍລິໂພກຈຳນວນໜຶ່ງ ເພື່ອຊຸກຍູ້ໃຫ້ກຳລັງໃຈອ້າຍນ້ອງແຕ່ລະກົມກອງຕື່ມອີກ.